ມາຫາເພິ່ນນີ້ເນາະ. ໂດຍ ໂດຍ. ຕັ້ງໃຈມາ ເວົ້າ ວ່າ ບໍ່ແມ່ນວ່າມາເບິ່ງເນາະ ໂດຍ ມາເວົ້າໄວ້ກ່ອນ. ນີ້ນະ ມາເວົ້າ ມາທາບທາມໄວ້ກ່ອນ. ໄວ້ກ່ອນ ແຕ່ຂ້ອຍນີ້ກໍຄິດວ່າກໍຄືຜູ້ດຽວເຮົານີ້ກໍບໍ່ເປັນຫຍັງອີກ ກໍຢ່າ ເຮົາກໍໝັ້ນໃຈວ່າຈັ່ງໃດກໍເອົາ ຈັ່ງໃດກໍວ່າເອົາແຫຼະນະ. ໂດຍ. ແຕ່ວ່າມາຖາມກ່ອນ ມາບອກຄຸຍກັບເພິ່ນເອງນີ້ນະ ນີ້ກັບເພິ່ນເອງນີ້ກ່ອນ. ໂດຍ. ເອົາບໍ່? ຄັນວ່າເພິ່ນວ່າເອົາໄດ້ກໍຕັດສິນໃຈມາເອົາກໍເອົານະ. ໂດຍ. ກໍບໍ່ທັນວ່າຊິຈ້ອນວ່າຈັ່ງຊີ້ນີ້ນະ. ກໍເວົ້າງ່າຍໆວ່າ ກໍວ່າ ມາຮອດແລ້ວເພິ່ນກໍຕັດຕອນເຮົາອອກບາດນີ້. ໂອ້ຍ. ເອົາ ເວົ້າງ່າຍໆວ່າ ກໍເລີຍ ມາກໍບໍ່ຄິດວ່າຊິເຮັດຫຍັງຫັ້ນແຫຼະເນາະ. ແມ່ນ. ວ່າຊິມາເບິ່ງຫັ້ນແຫຼະ ໃນຄວາມຄິດຂອງອ້າຍເພິ່ນ. ແຕ່ພັດວ່າ ກາບທັກທາຍສະບາຍດີເດີທຸກຄົນ ສະບາຍດີ FC ທຸກໆທ່ານ ພີ່ນ້ອງເອີຍເນາະ ກໍບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍທາງຕ່າງປະເທດເດີ ພີ່ນ້ອງເດີເນາະ. ຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດປັນສຸກ ແຕ່ເຊົ້າເດີມື້ນີ້ພີ່ນ້ອງ. ມຸມນີ້ເນາະ ຈັ່ງຢາກແຈ້ງໆແດ່ເນາະ. ເບິ່ງ ເອົາຕັ່ງມານັ່ງກ່ອນພີ່ນ້ອງ ແປັບໜຶ່ງ. ເອົາ ມາພົບພໍ້ກັນຍາມເຊົ້າພີ່ນ້ອງ ດ້ວຍຄວາມຫ່ວງໃຍ. ກະຊິຄຸຍຊິລົມເລື່ອງຂອງນ້ອງມະນາວແຫຼະພີ່ນ້ອງເອີຍເນາະ. ເຊົ້າມື້ນີ້ກໍໄດ້ຄືນທີສອງເນາະ ທີ່ແຟນ ຫຼືວ່າຜູ້ບ່າວ ຫຼືວ່າຜົວໃນອະນາຄົດ ທີ່ໄດ້ພົບຮັກແທ້ກັບນ້ອງມະນາວ ແລ້ວກໍໄດ້ເດີນທາງມາຫາມາພໍ້ກັນນີ້ແຫຼະພີ່ນ້ອງເອີຍເນາະ. ເລື່ອງອາຍຸບໍ່ ເລື່ອງໜ້າຕາຮູບຮ່າງບໍ່ ມັນກໍບໍ່ສຳຄັນເດ້ ໃນເມື່ອວ່າທັງສອງຄົນເນາະ ຄວາມຮັກນີ້ມັນຂຶ້ນຢູ່ກັບຄົນສອງຄົນ ຄືວ່າແຫຼະ ມາພົບພໍ້ກັນ ມັນກະບໍ່ມີເຫດຜົນອັນໃດດອກເນາະ ບໍ່ມີເຫດຜົນອີ່ຫຍັງພີ່ນ້ອງເອີຍເນາະ. ກະມີແຕ່ໃນເມື່ອຮັກກັນແລ້ວກະໃຫ້ມັນຖືກມັນຕ້ອງ ແລ້ວກະສ້າງສານຳກັນ ຮັກແພງກັນ ບໍ່ປະບໍ່ຖິ້ມກັນເນາະ. ແລ້ວກະໄດ້ອ່ານຄອມເມັນ ແລ້ວກະຜູ້ຫຼັກຜູ້ໃຫຍ່ ແລ້ວກະສົ່ງຂໍ້ຄວາມມາ ກະຖືວ່າຫຼາຍຄອມເມັນນີ້ກະດີເບິດ ໃຫ້ກຳລັງໃຈເນາະ ຖືວ່າເກືອບ 100% ແຕ່ວ່າສ່ວນທີ່ເຫັນຕ່າງກະບໍ່ແມ່ນວ່າບໍ່ພ້ອມດອກ ພຽງແຕ່ຕ່າງກັບວ່າ ເອົ້າ ຄືໄວແທ້ ສ່ຳນັ້ນເອງ. ແລ້ວກະຢ້ານວ່າຜົວປະ ຜົວຊິບໍ່ກັບມາເລີຍ. ຖາມຕຸສິດວ່າ ຕຸສິດກໍຄິດຢ້ານບໍ່ ຕອນນັ້ນ ຄິດຢ້ານຄືກັນ ແຕ່ວ່າມັນເກີດຂຶ້ນແລ້ວເດ້ ເກີດຂຶ້ນແລ້ວກະ ເຮົາກໍໃຫ້ໂອກາດທາງອ້າຍເພິ່ນນຳ ບໍ່ແມ່ນວ່າເຮົາຊິຈີ້ຈໍ້ ແລ້ວກໍເຂົາເອີ້ນວ່າມັດມືຊົກ ຕ້ອງດຽວນີ້ດຽວນີ້ ມັນໂລດຕຽມຫຍັງກໍບໍ່ທັນຄືກັນເດ້. ຄືຕຸສິດເວົ້ານະ ເມຍຂ້ອຍກັບຂ້ອຍກໍພໍດີປີໜຶ່ງ ແຕ່ວ່າເມຍນະຢູ່ນຳກັນໃດ໋ ຢູ່ນຳກັນ ບໍ່ໄດ້ແຍກກັນ ບໍ່ໄດ້ແບບວ່າຜົວນະໄປທຳງານແບບນີ້ດອກ ແຕ່ວ່າເອົາກັນແລ້ວ ແລ້ວກໍຢູ່ນຳກັນ ແຕ່ວ່າຍັງບໍ່ໄດ້ແຕ່ງໄດ້ຂໍນະ ພໍດີປີໜຶ່ງ. ແຕ່ກໍຄິດເປັນຫ່ວງເລື່ອງ ເພາະວ່ານີ້ນ້ອງມະນາວກັບແຟນບັດຕ້ອງຢູ່ໄກກັນເດ້ບັດນີ້ ຕ້ອງຢູ່ໄກກັນ ມັນມີຊ່ອງວ່າງຕົວນັ້ນ ແຕ່ເຮົາກໍຕ້ອງເຊື່ອອ້າຍເພິ່ນນຳ ຕ້ອງໃຫ້ໂອກາດອ້າຍເພິ່ນພິສູດຕົວເອງ ພີ່ນ້ອງເອີຍເນາະ ພິສູດຕົວເອງນຳ. ແລະບັດນີ້ນັ້ນ ຊິເວົ້າແນວນີ້ ພີ່ນ້ອງເອີຍເນາະ ຊິເວົ້າແນວນີ້ ກໍຄິດເປັນຫ່ວງນ້ອງມະນາວອີກເລື່ອງໜຶ່ງ ແລ້ວກໍຈະຊິບອກອ້າຍເພິ່ນຕື່ມວ່າ ຖ້າວ່າການຖ່າຍທຳເນາະ ມັນດັງ ມັນເປັນກະແສຂຶ້ນມານີ້ ມັນມີວິວມີຫຍັງນີ້ ເຊື່ອແນ່ນອນວ່າຫຼາຍໆຄົນ ຫຼາຍຢູທູບເບີກະຄືຊິຢາກເຂົ້າໄປຖ່າຍເນາະ ແຕ່ຕຸສິດນະບໍ່ໄດ້ຫ້າມພີ່ນ້ອງ ແຕ່ກະຊິແນະນຳໃຫ້ອ້າຍເພິ່ນບໍ່ຕ້ອງຕື່ນເນາະ ກະຊິມີຫຼາຍໆຄົນເຂົ້າໄປຢາກຖ່າຍ ຢາກສຳພາດຫັ້ນແຫຼະເນາະ ກະມີແຕ່ຊິບອກອ້າຍ ແຕ່ກະໂຕໃດຕອບໄດ້ກະຕອບ ໂຕໃດຕອບບໍ່ໄດ້ກະບໍ່ຕ້ອງຕອບເນາະ ສ່ຳນັ້ນເນາະ ພີ່ນ້ອງເອີຍເນາະ. ເອົາ ແລ້ວກະເປັນຄືນທີສອງ ຄືເວົ້າເນາະ. ມື້ຄືນນີ້ຕຸສິດກໍໄປເດີພີ່ນ້ອງເອີຍ ໄປຫຼິ້ນນຳຊຸມເພິ່ນນະ. ຈັກວ່າຊິໄປຂັດຈັງຫວະຊິຫອມແກ້ມກັນບໍ່ຈັກແລ້ວເດ້ເນາະ. ເອົາ ພີ່ນ້ອງເອີຍເນາະ ຫຍອກນົວຫົວມ່ວນກັນ ແຕ່ວ່າຕອນນີ້ນີ້ ນ້ອງມະນາວກັບແຟນເພິ່ນນີ້ ເພິ່ນຂຶ້ນມາຫຼິ້ນນຳຕຸສິດໄດ໋ ຂຶ້ນມາຫາຢູ່ເຮືອນໄດ໋ ເຫັນບໍ່ພີ່ນ້ອງ? ຄົນທີ່ຊິຈັກຄວາມນີ້ ກໍຄືວ່າ ຕໍ່ແບບໃດກໍແບບນັ້ນເດ້ ກັບນ້ອງມະນາວ ພີ່ນ້ອງ. ດຽວຂໍເວົ້າກ່ອນ ດຽວຈັ່ງຊິກັບກ້ອງໄປຫາທັງສອງຄົນທີ່ເພິ່ນນັ່ງຕໍ່ໜ້ານີ້ແຫຼະ. ກໍຄືວ່າ ສຳລັບນ້ອງມະນາວ ກໍຄືຕອນທີ່ວ່າລາວຍັງບໍ່ມີແຟນ ຍັງບໍ່ມີຜົວ ເອົາຊີ້ຊະພີ່ນ້ອງ ລາວກໍມາເຮືອນຕຸສິດ ແລະຕໍ່ໃຫ້ລາວມີແລ້ວ ລາວໄດ້ດີເນາະ ຫຼືວ່າແບບໃດກໍຄືເກົ່າ ລາວກໍ ນີ້ລາວກໍພາແຟນລາວມາ ພີ່ນ້ອງເອີຍເນາະ. ພາແຟນລາວມາຫຼິ້ນຢູ່ເຮືອນ ໃຫ້ແມ່ເຫັນເນາະ. ຂອງວ່າກັບນ້ອງມະນາວວ່າ ຢ້ານວ່າປ້າຢາກເຫັນ ເພິ່ນກໍພາມາເນາະ. ກໍດີໃຈໄດ໋ພີ່ນ້ອງເອີຍ ດີໃຈໄດ໋ ສຳລັບຕຸສິດກໍໄດ້ເນາະ. ບໍ່ມີຫຍັງຊິເວົ້າຫຼາຍ ບໍ່ມີ ແລ້ວກໍຊິບໍ່ຕັດສິນອ້າຍເພິ່ນວ່າລາວເປັນຄົນຈັ່ງໃດຈັ່ງໃດ. ແຕ່ມື້ນີ້ ຄລິບນີ້ຊິມາຖາມອ້າຍເພິ່ນວ່າ ມີ FC ຢາກຮູ້ວ່າ ອ້າຍເພິ່ນອັນຢູ່ໃຕ້ນະ ເພິ່ນມີເຮືອນມີຊານຢູ່ບໍ່? ເພິ່ນຢູ່ແບບໃດ? ຢູ່ບ້ານເພິ່ນຢູ່ທາງໃຕ້ຫັ້ນນະ ເພິ່ນຢູ່ອັນບ້ານເມືອງຫຍັງ? ເອົາ ຊິຖາມໃຫ້ລະອຽດໃນຄລິບນີ້ແຫຼະ ເພາະວ່າ FC ບາງຄົນຄອມເມັນມາ ແຕ່ຕ້ອງເບິ່ງໃຫ້ຈົບເດີພີ່ນ້ອງເດີ ເບິ່ງໃຫ້ຈົບຈັ່ງຊິຮູ້. ແລ້ວກໍຢູ່ໄທອີກ ລາວຢູ່ໃສເນາະ. ແຕ່ວ່າ FC ໃຫ້ຖ່າຍຮູບອັນບັດປະຊາຊົນ ພາສະປອດລາວແຫຼະ ຈະບໍ່ໄດ້ຖ່າຍເດີ ບໍ່ຖ່າຍແລ້ວບໍ່ລົງໄວ້ພີ່ນ້ອງ ເພາະວ່າມັນສ່ວນໂຕຂອງອ້າຍເກີນໄປ ອັນນະ ເຮົາບໍ່ເຮັດເນາະ. ມີແຕ່ຊິໃຫ້ນ້ອງມະນາວເອງຖ່າຍໄວ້ ໂທລະສັບນ້ອງມະນາວຖ່າຍຂອງຜົວລາວໄວ້ ຢ້ານວ່າຄິດຮອດແລ້ວກໍເບິ່ງອັນພາສະປອດເອົາເນາະ. ເອົາ ໂອເຄພີ່ນ້ອງ ດຽວຊິກັບກ້ອງໄປລົມ ແລ້ວກໍໄປຄຸຍກັບຄູ່ບ່າວສາວ ເຂົ້າໃໝ່ປາມັນ ຄືນທີສອງນີ້ເປັນຈັ່ງໃດ ຫວານກັນດີຢູ່ບໍ່ເນາະ? ໂອເຄພີ່ນ້ອງເອີຍເນາະ. ປຶບປັບ ອ່ະ ນ້ຳກິນໄດ້ເດີ. ເອົາ ສະບາຍດີທັງສອງຄົນ. ສະບາຍດີ. ເອົາ ສະບາຍດີ. ຜູ້ບ່າວຜູ້ສາວ ພີ່ນ້ອງເອີຍເນາະ. ແນມມັນກໍຄືໄດ້ຊົມກັນຢູ່ເດ້ພີ່ນ້ອງເອີຍ. ເຂົ້າໃໝ່ປາມັນ ເປັນຈັ່ງໃດນ້ອງມະນາວເນາະ? ມື້ທີສອງແລ້ວເນາະ ອ້າຍເນາະ. ແມ່ນ. ມື້ທີສອງ ຄືນທີສອງ ພີ່ນ້ອງເອີຍ. ເປັນຫຍັງ ມືລະບວມບໍ່? ບວມ. ບວມໝົດໂຕແລ້ວ. ເປັນຫຍັງເດເນາະ? ມະນາວກະອອກແຮງງານຢູ່ບໍ່? ອອກ ຮະ? ອອກແບບວ່ານີ້ແຫຼະ ຄືອອກມື້ໜ້າກະກ່ຽວເຂົ້ານະ ໃຫ້ເພິ່ນຍ່າງໄປນັ້ນໄປນີ້ນັ້ນແຫຼະ. ຖັງນ້ຳເຢັນນີ້ໄດ໋ ນີ້ນະ ນີ້ນະ. ຕ້ອງເຮັດນຳ ຍ່າງ ເພາະວ່າຕຸ້ຍໂພດເດ້ ເບັງໂພດ. ເບັງໂພດນັ້ນແຫຼະ ຈັ່ງວ່າ ຢ້ານເປັນໄຂມັນຕັ້ງຊົງ ເບົາຫວານໄດ໋ເຮີ້ຍ. ຢ້ານ ກິນກໍຫຼຸດລົງ ກິນກໍກິນເປັນຍາມເອົາ. ເປັນຈັ່ງໃດ ຄືນທີສອງ ມີຄົນຫອມແກ້ມຢູ່ບໍ່ຄືນນີ້ ມະນາວ? ຫຍອກກັນແຊວກັນໜ້ອຍໜຶ່ງ. ເມື່ອຄືນນີ້ກໍມະນາວກໍນອນຢູ່ນອກນຳອ້າຍເພິ່ນບໍ່? ນອນ. ເອົາເນາະ ຖືວ່າທັງສອງຄົນໃຈຕົງກັນແຫຼະ ພີ່ນ້ອງເອີຍເນາະ ມັກຮັກກັນ ແລ້ວກໍເຮັດແນວໃດ ດີໃຈນຳ. ທາງອ້າຍເດ້ ຝັນຫຍັງຢູ່ບໍ່ຄືນນີ້? ນອນຄືນທີສອງ ຝັນຢູ່ບໍ່? ຝັນວ່າໄດ້ອຸ້ມຄົນນ້ອຍ. ເອົາແລ້ວ ຝັນວ່າໄດ້ອຸ້ມເດັກນ້ອຍນີ້. ຊາແຕ່ເກົ່າ ຜູ້ເຖົ້າຜູ້ແກ່ເພິ່ນວ່າເປັນເລື່ອງດີເນາະ ຊິໄດ້ເງິນໄດ້ຄຳ ແຕ່ວ່າເປັນເລື່ອງດີ ອຸ້ມເດັກນ້ອຍດີ ເປັນຄວາມຝັນທີ່ດີ. ລູກວ່າຊິໄດ້ອຸ້ມອີ່ຫຼີບໍ່? ໂອ້ຍ ເນາະ ຊິໄດ້ອຸ້ມອີ່ຫຼີບໍ່ຊະ? ແຕ່ວ່າປ້າເພິ່ນຊິອັນນັ້ນແລ້ວ ພີ່ນ້ອງເອີຍເນາະ ແມ່ຕຸສິດເພິ່ນຊິ ໃຫ້ນ້ອງມະນາວກິນຢາ ວ່າຊີ້ຊະເນາະ. ອັນນີ້ເວົ້າຕົງໆເດ້ພີ່ນ້ອງ ບໍ່ແມ່ນເລື່ອງລະອາຍຫຍັງດອກ. ອັນຜູ້ບ່າວຜູ້ສາວ ຫຼືວ່າຄູ່ຜົວເມຍຄູ່ມື້ນີ້ກະ ຖ້າວ່າເຮົາຍັງບໍ່ພ້ອມກໍຕ້ອງແບບນັ້ນສາກ່ອນ. ກິນມັນມີຢູ່ ຄຸມສຸກເສີນກໍ 120 ຊົ່ວໂມງ ເພື່ອບໍ່ໃຫ້ເກີນນັ້ນ. ອັນນີ້ກໍຫາກະມື້ທີສອງ ກະ 24 ຊົ່ວໂມງ ກະ 48 ຊົ່ວໂມງ. ໂອ້ຍ ຍັງຢູ່ ຍັງໄດ້ ຍັງທັນຢູ່. ກະເພື່ອວ່າໃຫ້ຫຍັງມັນລົງໂຕສາກ່ອນ ວ່າຢາກໄດ້ລູກໄດ້ຫຍັງ ກໍອະນາຄົດໃຫ້ເຫິງກວ່ານີ້ສາກ່ອນເນາະ ອ້າຍເນາະ. ແມ່ນ. ຝັນດີຊ້ຳເຮີ້ຍເນາະ ໄດ້ອຸ້ມບໍລິລົດເດີ. ເອົາ ເລື່ອງອະນາຄົດດອກອັນນະ ວ່າກັນ. ແຕ່ໄປໃສມາທາງໃສ ອັນນີ້ນະ ຄືມາແຕ່ເຊົ້າແຕ່ສ່ຽວແທ້? ມາຫຼິ້ນນີ້ແຫຼະ. ມາເດັ່ນ ມາຊື້ເຄື່ອງ ເມືອປະກອບປະຕູຫ້ອງນ້ຳກ່ອນ. ໂດຍ. ມີຊື້ບານພັບ ຊື້ໄຂຄວງນຳ. ບໍ່ມີສະຫວ່ານໄດ້ໃຊ້ອັນນັ້ນເອົາ ໃຊ້ອັນນັ້ນແທນ. ເຮືອນຂ້ອຍກໍບໍ່ມີຊ້ຳໃດ. ແຕ່ວ່າກໍຕ້ອງພະຍາຍາມເອົາແຫຼະ ສະຫວ່ານອັນນັ້ນ ໄຂຄວງ. ເຄີຍມີຢູ່ນຳຜົວສາວກຶມ ລາວເອົາເມືອພຸ້ນ ມະນາວ ລາວເອົາເມືອຮ້ານລາວ ລາວແປງຫຍັງຮ້ານລາວ. ແຕ່ກີ້ມີຢູ່ ຢູ່ຫ້ອງເຕັນນີ້ ແຕ່ກໍໃຊ້ໄຂຄວງເອົາ ແຕ່ກໍຕ້ອງໄດ້ເນັ້ນແຮງ ເນາະ. ແມ່ນນະ ເນັ້ນແຮງໝູນເອົາ ອອກກຳລັງແດ່ໜ້ອຍໜຶ່ງ ອອກກຳລັງ ໃຊ້ຢູ່ດອກ ລາວແຮງຢູ່ ພີ່ນ້ອງເອີຍ. ແຕ່ໄປຊື້ແລ້ວບໍ່? ຍັງ. ມາພີ້ກ່ອນ ມາຫາກ່ອນເນາະ. ພາກັນກິນເຂົ້າເຊົ້າແລ້ວບໍ່ຊະ? ຍັງ. ໄດ້ຫຍັງກິນ ສູ່ຜົວກິນ ເຮັດຫຍັງສູ່ລາວກິນ? ມີແລ້ວມື້ນີ້ ຊີ້ນກໍເບິດເດ້ ເບິດເດ້. ມື້ແລກນະເບິດໂລໜຶ່ງ ລາບສູ່ພີ່ນ້ອງກິນ. ມື້ວານນີ້ ປີ້ງ ປີ້ງ ແລ້ວຊິເຮັດຫຍັງກິນມື້ນີ້? ບໍ່ມີແຫຼະ. ເອົ້າ ບໍ່ໄດ້ໄປກ້ານບໍ່? ບໍ່ໄດ້ໄປເຍືອງບໍ່ ມໍເຕີຄືນນີ້? ບໍ່ ບໍ່ໄດ້ໄປ. ແກງໜໍ່ໄມ້ ແກງໜໍ່ໄມ້ ຂົ້ວໄຂ່ຊະກ່ອນ. ຊື້ໄຂ່ຢູ່ຮ້ານຈີນ. ອັນ ຄັນວ່າຢາກໄປຕະຫຼອກຕະຫຼາດກະ ຫາກແຕ່ວ່າມື້ອື່ນມີຕະຫຼາດນັດເນາະ. ມື້ອື່ນເດີ ມີຕະຫຼາດນັດເດີ ໄອ້ເກດເດີ. ຖ້າວ່າຢາກມາເລາະມາຫຍັງ ຫຼືວ່າ ມາບໍ່ ບໍ່ຢາກມາກະໃຫ້ແມ່ກໍໄດ້ ໃຫ້ແມ່ມາເປັນຄົນລົງກໍໄດ້. ຢ້ານວ່າຄົນຫຼາຍ ຢ້ານວ່າຍັງປັບໂຕບໍ່ທັນ ຍັງອາຍ ຍັງອັນນັ້ນກະໃຫ້ແມ່ມາ ຫຼືວ່າໃຫ້ນ້ອງມະນາວກັບແມ່ມາກໍໄດ້ ຫຼືວ່າຢາກມາເອງກໍໄດ້ ຢາກມາຫຼິ້ນຢາກເລາະເບິ່ງດູ ຕະຫຼາດນັດບ້ານໂຄກຊິເປັນຈັ່ງໃດເນາະ. ແຕ່ຢ່າລືມຊື້ອັນນັ້ນນຳເລີຍ ແຕ່ຮ້ານຈີນຖາມເລີຍ. ອີສັງ ອັນແນວ ຝົນຟ້ານະ ແນວຝົນຟ້າ ຫີນເພັດ ຫີນເພັດ ຫີນຝົນຟ້າ ຫີນຝົນຟ້າ ຫຼືວ່າໄປຫ້ວຍ ທາງຫ້ວຍໃຫຍ່ມື້ນີ້ກະລອງຫາເກັບເອົາຂີ້ຫີນ ເປື່ອຍແລ້ວ ຄາດຕະກີ້ໄວ້ຊັ້ນແຫຼະ ຝົນມີແຕ່ເປື່ອຍ ຫີນແບບນັ້ນນະບໍ່? ຫີນທຳມະຊາດນະຕິ. ໂອ້ ຫີນທຳມະຊາດ ກ່ອນຊິໄດ້ມາຝົນຟ້າມັນນະ ມັນຍາກ. ຄັນຊິຫາ ໂອ້ ຄັນຊິຫາໂຕຄັກອີ່ຫຼີນະ ບໍ່ມີແລ້ວເນາະ ບໍ່ມີ. ທາງບ້ານຂ້ອຍບໍ່ອຶດ ຄັນວ່າຊິເອົາ ຫີນ ເຂົາເອີ້ນຫີນຫຍັງ ຫີນດານບໍ່? ຫີນດານ ເພິ່ນເອີ້ນຫີນດານ. ບໍ່ອຶດແບບນັ້ນເນາະ. ບໍ່ ຫ້ວຍໃຫຍ່ເຮົາບໍ່ມີບໍ່ມະນາວ ແບບນັ້ນນະ? ບໍ່ເຫັນ ມັນມີແຕ່ໂຕມຸ່ນເນາະ ມຸ່ນ ເວລາເຮົາຖູໄປນັ້ນເປັນຂີ້ຫີນມຸ່ນນະເນາະ ແບບນັ້ນບໍ່ໄດ້. ຄັນວ່າຫີນທຳມະຊາດມັນຕ້ອງໃຊ້ຫີນແຂງອີ່ຫຼີ ເຮົາຫີນເຮົາມາຝົນຟ້າຝົນຂວັນ ໂດຍ ຕ້ອງໃຊ້ຫີນແຂງອີ່ຫຼີ ຫີນດານ ທຳມະຊາດ ທາງ ໂອ້ຍ ເຊທາງຫຍັງພຸ້ນເນາະ ພຸ້ນແລ້ວ ເຊທາງຂອງເນາະ. ເອົາ ລອງຖາມເບິ່ງຢູ່ຮ້ານຈີນ ກັບ ແລ້ວກະຍິນວ່າຍັງບໍ່ໄດ້ກິນເຂົ້າ ດຽວຈັກໜ້ອຍ ອັນ ຊິເອົາໄຂ່ໃຫ້ ພໍເມືອທອດກິນເດີ. ພໍດີອັນ ພໍລາວໄປສົ່ງເຂົ້າວານຊືນ ກໍຊື້ມາເປັນຕັບ ເປັນຕັບ ຊິປັນໃຫ້ເມືອທອດກິນ. ແຕ່ວ່າມື້ອື່ນນະ ຕະຫຼາດນັດນະ ບໍ່ອຶດດອກຂອງກິນນະ. ມີເບິດ ຊີ້ນ ເຂົ້າ ປາ ອາຫານ ປາທອດ ປາທູເນາະ. ມີຄົບເບິດຢູ່. ເອົາ ບາດນີ້ເຂົ້າເລື່ອງ ບາດນີ້ພີ່ນ້ອງເອີຍເນາະ ເຂົ້າເລື່ອງ. ອັນນີ້ຊິຖາມ ແລ້ວກໍຊິເວົ້າຕາມຜູ້ຫຼັກຜູ້ໃຫຍ່ FC ເນາະ ທີ່ຝາກມານຳຕູ້ສິດ ຖາມທາງດ້ານອ້າຍເກດມະນີເດີພີ່ນ້ອງເດີ. ບາດນີ້ທາງ ອ້າຍເກດມະນີນີ້ ທີ່ມານີ້ນະ ແມ່ນແມ່ນ້ອງມະນາວນີ້ກໍໄດ້ຄອບໄດ້ບອກທາງບ້ານທາງເມືອງເບິດແລ້ວແມ່ນບໍ່? ທາງບ້ານເຮົານີ້ ບໍ່ແລ້ວ ບອກ ເຫັນເພິ່ນມາກັບ ນີ້ກັບ ບອກພໍ່ບ້ານຄັກແນ່ແດ່ເນາະ ບໍ່ແລ້ວ ເພາະວ່າແບບນີ້ເດີທຸກຄົນ ທາງອ້າຍເກດມະນີນີ້ເພິ່ນບໍ່ແມ່ນຄົນໄທພີ່ນ້ອງເນາະ ເປັນຄົນລາວ ເປັນຄົນທາງປາກເຊພຸ້ນແຫຼະ ມີແຕ່ວ່າຄັນເຮົາມາກະມາຢູ່ຕ່າງບ້ານຕ່າງເມືອງຊີ້ ກະມີແຕ່ເຮົາຄອບເຮົາບອກອັນພໍ່ບ້ານກະແລ້ວໄປດອກເນາະ ກະຮູ້ວ່າບ້ານເມືອງເພິ່ນຢູ່ໃສ. ແລະບັດນີ້ FC ຝາກຖາມວ່າ ອ້າຍເກດມະນີຢູ່ໃຕ້ນີ້ ອັນຢູ່ປາກເຊນີ້ ຢູ່ທາງພູສະເຫຼົາເດີພີ່ນ້ອງເດີ ບ້ານອ້າຍເພິ່ນ. ເມື່ອຄືນນີ້ລາວກໍເວົ້າເນາະອ້າຍເນາະ. ແມ່ນ. ທາງພູສະເຫຼົາ ເມືອງ ຂຶ້ນກັບເມືອງຫຍັງອ້າຍ? ເມືອງໂພນທອງ. ໂພນທອງ ແຂວງຈຳປາສັກ. ປາກເຊນີ້ກໍຂຶ້ນກັບຈຳປາສັກແຫຼະເນາະ. ຂຶ້ນກັບຈຳປາສັກ ປາກເຊ. ອັນທີ່ຈິງ ອັນກັບອັນຕົວເມືອງໃຫຍ່ຂອງຈຳປາສັກນີ້ກໍປາກເຊແຫຼະເນາະ ເຊແຫຼະບໍ່? ກະເຊນັ້ນແຫຼະ ປາກເຊ. ແຕ່ມັນແຕກອອກອັນທາງວັດພູກັບຈຳປາສັກຄືກັນ. ແມ່ນ. ຖືວ່າຈົນສຸດຊາຍແດນຂະເໝນເລີຍບໍ່? ແມ່ນ. ແລ້ວກໍສຸດທາງຕໍ່ໃສ່ກັບອັນຊ່ອງເມັກບໍ່? ຈຳປາສັກ. ທາງໄທມາທາງຊ່ອງເມັກ. ຄືກວມໄປເລີຍ ເປັນຈຳປາສັກໄປເລີຍ. ກວມໝົດເລີຍ ຈຳປາສັກໝົດເລີຍ ຟາກຂອງທາງ ແລ້ວຈັ່ງມາຕໍ່ໃສ່ສາລະວັນບໍ່? ຄັນຂຶ້ນມາທາງສະຫວັນພີ້. ແມ່ນ. ສາລະວັນກ່ອນບໍ່ ຈັ່ງສະຫວັນ? ສາລະວັນກ່ອນແລ້ວ. ປີ້ງໄກ່ນາປົງນະ ຂຶ້ນກັບສາລະວັນບໍ່? ຄື ແມ່ນ ຂຶ້ນກັບສາລະວັນ. ຫຼັງຈາກວິດເຂດສາລະວັນຂຶ້ນມາແລ້ວ ຈັ່ງແມ່ນສະຫວັນເນາະ. ແມ່ນ. ບໍ່? ແມ່ນໆ. ແມ່ນແລ້ວເນາະ. ແມ່ນ. ແຍກນາປົງແລ້ວກໍຈັ່ງສັດ ຈັ່ງລ່ວງເຂົ້າໄປໃສ່ຈຳປາສັກເດີພີ່ນ້ອງເດີ. ແມ່ນແລ້ວເນາະອ້າຍເນາະ. ແມ່ນ. ເອົາ ບັດນີ້ ນ້ອງມະນາວຮູ້ ໄດ້ຖາມອ້າຍເພິ່ນໄດ້ບໍ່ວ່າ ອ້າຍລາວຢູ່ບ້ານຢູ່ເມືອງຈຳປາສັກນີ້ ລາວກໍມີເຮືອນມີຊານ ມີຄອບມີຄົວລາວຢູ່ບໍ່? ຖາມລາວແລ້ວບໍ່? ໄດ້ຖາມແລ້ວບໍ່? ລາວວ່າມີຢູ່ ເຮືອນກໍເຮືອນແບບເຮືອນເຮົານີ້ແຫຼະ. ເຮືອນບໍ່ມີໃຜຢູ່. ເຮືອນບໍ່ມີຄົນຢູ່ບໍ່ອ້າຍ? ແມ່ນ. ໃຫ້ອ້າຍເພິ່ນຕອບ. ຢູ່ພຸ້ນກໍມີເຮືອນມີຫຍັງໄວ້ຢູ່ບໍ່? ມີ ແຕ່ວ່າລູກສອງຄົນບໍ່ໄດ້ຢູ່ ເຂົາມາຢູ່ນຳແມ່ເຖົ້າເຂົາ. ນຳອັນແມ່ຂອງເມຍບໍ່? ແມ່ ແມ່ຂອງເມຍເຈົ້າເກົ່າເຈົ້າເນາະ. ແມ່ນ. ບັດນີ້ນີ້ເຮືອນນີ້ ເປັນເຮືອນຂອງອ້າຍເປັນຄົນສ້າງ ສ້າງເອງບໍ່? ແມ່ນ ສ້າງເອງ ເຮັດເອງ. ແລະບໍ່ມີສ່ວນກ່ຽວກັບເມຍເກົ່າ? ບໍ່ມີ. ເປັນເຮືອນຂອງອ້າຍເອງ? ບໍ່ມີຫຍັງ ດິນດອນກໍເປັນຂອງຂ້ອຍເບິດ. ເປັນຊື່ເຈົ້າ? ແມ່ນ. ນອກຈາກວ່າລູກຢາກມາຢູ່ແລ້ວເຈົ້າໃຫ້ຢູ່? ໃຫ້ຢູ່ ລູກເຂົາຢາກຢູ່ພຸ້ນໃຫ້ເຂົາຢູ່. ແຕ່ວ່າຄັນຜູ້ຊິເປັນແມ່ ບໍ່ໄດ້ແລ້ວເນາະ. ບໍ່ໄດ້. ບໍ່ໄດ້ ເພາະວ່າຕັດຂາດກັນແລ້ວເນາະ. ບໍ່ໄດ້. ເອົາ ພີ່ນ້ອງຟັງນຳກັນເນາະ ຢ້ານວ່າ FC ຖາມວ່າຄັນນ້ອງມະນາວຢາກເມືອຢູ່ ສົມມຸດວ່າອະນາຄົດເຮົາກໍບໍ່ຮູ້ເນາະ. ແມ່ນ. ຄັນວ່າເມືອຢູ່ບ້ານຜົວ ຈະມີເຮືອນມີຊານຢູ່ຢູ່ບໍ່ ເພິ່ນວ່າຫັ້ນນາ ເພິ່ນຖາມມາ. ກໍເອົາເມືອຢູ່ນັ້ນແຫຼະ. ເຮືອນນີ້ປະມານໃດ ເຮືອນ? ເຮືອນບໍ່? ໂດຍ. ເຮືອນກໍໃຫຍ່ກວ່າເຮືອນຢູ່ນີ້. ເປັນເຮືອນໄມ້ບໍ່? ເປັນເຮືອນໄມ້ໜ້ອຍໜຶ່ງ. ເປັນເຮືອນກ້ອງຕາລ່າງຄືກັນບໍ່? ແມ່ນ. ໂດຍ ໂດຍ. ອະນາຄົດກໍວ່າຊິເຮັດຕໍ່ເຕີມ ກໍ່ກະລ່າງຈັ່ງຊີ້ນີ້ແຫຼະ ແຕ່ວ່າເກີດເລື່ອງມານັ້ນ ເຂົາເຮັດໂຕເຂົາເອງກ່ອນ. ອໍ ວ່າຕາມທຳອິດນະເນາະ. ແມ່ນ. ກໍເລີຍ ຄວາມຝັນກໍເລີຍ ພັງທະລາຍ. ບໍ່ແມ່ນວ່າພັງ ກໍເລີຍແຍກກັນກ່ອນ. ແຍກກັນກ່ອນ ຢຸດໄວ້ກ່ອນ. ຄວາມຝັນຕົວເອງ ຢຸດໄວ້ກ່ອນ. ອັນນີ້ກໍບໍ່ແມ່ນຫຍັງດອກ ພີ່ນ້ອງຖາມອັນອ້າຍເພິ່ນຊື່ໆເນາະ ອັນນັ້ນກໍເປັນອະດີດແລ້ວແຫຼະ. ມະນາວເຂົ້າໃຈແລ້ວບໍ່? ເຂົ້າໃຈ. ເອົາ ພີ່ນ້ອງເອີຍເນາະ ໄດ້ຊິຖາມໜຶ່ງອີກບາດນີ້. ນອນຄືນທີສອງບາດນີ້ ກະຮູ້ແລ້ວແຫຼະວ່າ ທາງອັນລຸງກັບປ້ານີ້ ເພິ່ນຢາກໃຫ້ຂໍກ່ອນຊິກັບນີ້ ແຜນເປັນແນວໃດຕໍ່ອ້າຍ? ບໍ່ມີຫຍັງຕໍ່ເລີຍ. ຄັນວ່າເພິ່ນ ວ່າໃຫ້ແນວນັ້ນກໍວ່າຕາມເພິ່ນນັ້ນແຫຼະ ວ່າເພິ່ນວ່າໃຫ້ເຊັນ ວ່າເປັນຜົວເປັນເມຍກໍເຊັນເນາະ ເຊັນນັ້ນແຫຼະ ແຕ່ເຊັນກໍຊິເປັນຫຍັງເນາະ ແມ່ນ ເຊັນແລ້ວກະ ແຕ່ຄັນໂຕທີ່ຄືອ້າຍເພິ່ນເວົ້າວ່າ ໃຫ້ເອົາພີ່ເອົານ້ອງເອົາເຖົ້າເອົາແກ່ມາພັດ ລາວວ່າບໍ່ໄດ້ກະ ເຮົາກະໃຫ້ໂອກາດລາວເດ້ ມະນາວເອີຍ ບໍ່ໄດ້ຍ້ອນວ່າຍາກນີ້ແຫຼະ ອີກຢ່າງມັນກໍບໍ່ແມ່ນຊິໃກ້ ໃຫ້ກັບເມືອ ໃຫ້ຕຽມໃຫ້ລົມກັນໄວ້ສາກ່ອນເນາະ ແມ່ນ ວ່າຊັ້ນຊະເນາະ ບໍ່ຈັກຄະນິງເລື່ອງເຮັດວຽກອີກບາດນີ້ ມາຫາເພິ່ນນີ້ເນາະ ໂດຍໆ ຕັ້ງໃຈມາ ເວົ້າວ່າ ບໍ່ແມ່ນວ່າມາເບິ່ງເນາະ ໂດຍ ມາເວົ້າໄວ້ກ່ອນ ນີ້ນະ ມາເວົ້າ ມາທາບທາມໄວ້ກ່ອນ ໄວ້ກ່ອນ ແຕ່ຂ້ອຍນີ້ກໍຄິດວ່າກໍຄືຜູ້ດຽວເຮົານີ້ກໍບໍ່ເປັນຫຍັງອີກ ກໍຢ່າ ເຮົາກໍໝັ້ນໃຈວ່າຈັ່ງໃດກໍເອົາ ຈັ່ງໃດກໍວ່າເອົາແຫຼະນະ ໂດຍ ແຕ່ວ່າມາຖາມກ່ອນ ມາບອກຄຸຍກັບເພິ່ນເອງນີ້ນະ ນີ້ກັບເພິ່ນເອງນີ້ກ່ອນ ໂດຍ ເອົາບໍ່? ຄັນວ່າເພິ່ນວ່າເອົາໄດ້ກໍຕັດສິນໃຈມາເອົາກໍເອົານະ ໂດຍ ກໍບໍ່ທັນວ່າຊິຈ້ອນມາຈັ່ງຊີ້ນີ້ນະ ກໍເວົ້າງ່າຍໆວ່າ ກໍວ່າ ມາຮອດແລ້ວເພິ່ນບໍ່ຕັດຕອນເຮົາອອກບາດນີ້ ໂອ້ຍ ເອົາ ເວົ້າງ່າຍໆວ່າ ກໍເລີຍ ມາກໍບໍ່ຄິດວ່າຊິເຮັດຫຍັງຫັ້ນແຫຼະເນາະ ແມ່ນ ວ່າຊິມາເບິ່ງຫັ້ນແຫຼະ ໃນຄວາມຄິດຂອງອ້າຍເພິ່ນ ແຕ່ພັດວ່າມັນຫ້າມຈິດໃຈກັນບໍ່ໄດ້ ພີ່ນ້ອງເອີຍເນາະ ກໍເລີຍ ຄືທຸກຄົນຮູ້ ແຕ່ເພິ່ນ ຊຸມເພິ່ນທັງສອງກໍບໍ່ໄດ້ປິດບັງ ແລະ ອ້າຍເພິ່ນກໍໂທຖາມກ່ອນເດ້ ຖາມປ້າຖາມລຸງ ປ້າລຸງກະ ຫ້ວຍ ຊ່ຳສູ່ຊິເອົາກັນກະ ຄືແມ່ເວົ້າຫັ້ນແຫຼະ ສູ່ຢາກຢູ່ນຳກັນກໍຢູ່ ເພາະວ່າຫາດຫັ້ນແຫຼະ ມັນກໍຫ້າມໃຈກັນບໍ່ໄດ້ນະ ຄົນກໍມັກກັນຢູ່ແລ້ວ ເຮັດໄດ້ຊະພີ່ນ້ອງເນາະ ເອົາ ກໍຕາມທີ່ທຸກຄົນຮູ້ຫັ້ນແຫຼະ ເຮັດແນວໃດ ກໍມີແຕ່ວ່າ ເຮົາກໍຢາກແນະນຳ ອັນນີ້ແນະນຳອ້າຍເພິ່ນ ອັນນີ້ທາງແບບຝ່າຍຊາຍ ຄັນວ່າເພິ່ນໃຫ້ເຮົາໄຫວ້ເຮົາຂໍກໍ ເຮົາກໍໄຫວ້ເຮົາຂໍ ຄ່າດອງກໍຕໍ່ເອງນີ້ເດ້ຊະ ເພິ່ນວ່າແນວໃດ ສົມມຸດວ່າເຮົາຢາກຕໍ່ ເອົາ ນີ້ຄືຍົກຕົວຢ່າງ ຄັນເປັນຕຸສິດນະ ແມ່ກໍມາບໍ່ໄດ້ ພໍ່ກໍມາບໍ່ໄດ້ ອ້າຍນ້ອງມາບໍ່ໄດ້ ແລ້ວຄ່າກໍ ຫ້ວຍ ຄັນເພິ່ນວ່າ 30 ລ້ານ ເຮົາກໍຕໍ່ເອົາເອງ ເຮົາໄດ້ເຮັດແນວໃດ ຕໍ່ເອງນີ້ແຫຼະ ເວົ້າເອງ ເປັນເຖົ້າແກ່ເອງ ເຊັນເອງ ເຊັນເອງ ເຈົ້າຊິເອົາຫຍັງຮັບ ກໍຊີວິດຂ້ອຍນີ້ແຫຼະ ກໍເວົ້າຊີ້ແຫຼະ ເອົາຊີວິດຂ້ອຍເອງນີ້ແຫຼະຮັບ ກໍເວົ້າຊີ້ແຫຼະ ເຮັດແນວໃດ ຊິບີບນ້ຳໃຫ້ເປັນຂີ້ກໍບໍ່ໄດ້ ພີ່ນ້ອງ ຂໍໂທດໄດ໋ ກໍແລ້ວແຕ່ເນາະ ຊິບີບວ່າແນວໃດກໍຕ້ອງມາໃຫ້ໄດ້ ກໍມັນບໍ່ໄດ້ເດ້ຊະເນາະ ມັນຍັງບໍ່ທັນ ເວົ້າງ່າຍໆຊະ ບໍ່ທັນ ເວົ້າຈັ່ງຊີ້ຊະ ກະຊິທຳນອງນັ້ນແຫຼະເນາະ ອ້າຍເນາະ ທຳນອງນີ້ແຫຼະ ເປັນໄປຈັ່ງຊີ້ລະ ເຮັດຈັ່ງໃດ ແລະ ຄືມື້ນີ້ນີ້ ຊິໄດ້ໄປກ່ຽວເຂົ້າບໍ່ ຫຼືໄປໃສມື້ນີ້ ຫຼືຊິເຮັດຫຍັງວຽກມື້ນີ້? ກ່ຽວແມ່ນຕອນແລງ ບໍ່ທັນໄດ້ກ່ຽວເຂົ້າຕອນເຊົ້ານີ້ ໂດຍ ອອກເມືອນະ ເພິ່ນກໍຊິພາໄປຫາລຸງໃຫຍ່ເພິ່ນ ໂອ້ ພີ່ນ້ອງ ທາງແມ່ນ້ອງມະນາວເນາະ ແມ່ເຖົ້າວ່າຊັ້ນເນາະ ແມ່ເຖົ້າຊິພາໄປຫາລຸງໃຫຍ່ ລຸງໃຫຍ່ກໍເປັນອ້າຍຂອງແມ່ນ້ອງມະນາວແຫຼະເນາະ ຜູ້ໃຫຍ່ບໍ່ມະນາວ? ຊິພາໄປພຸ້ນບໍ່? ຈັກໂມງຊິພາກັນອອກໄປ? 8 ໂມງ 9 ໂມງແຫຼະ 8 9 ໂມງ ແມ່ນ ຊິພາກັນເຮັດຈັ່ງໃດໄປ? ຍ່າງນີ້ແຫຼ້ວ ຍ່າງເອົາ ຍ່າງເອົາ ເພາະວ່າຄິດວ່າຍາມນີ້ຂີ່ລົດກໍຄືຊິໄປບໍ່ໄດ້ເນາະ ທາງນັ້ນເນາະ ເປື້ອນເລີຍ ມັນເປັນລັດທົ່ງໄປບໍ່? ບໍ່ ໄປຕາມປ່າ ໂພດ ຕາມປ່ານາດົງບໍ່? ທາງນາດົງບໍ່? ນາດົງ ນາດົງໄປຕາມປ່າເລີຍ ແອັດ ບາດນີ້ເນາະ ຊິພາຜູ້ບ່າວຍ່າງລັດທົ່ງແລ້ວບາດນີ້ພີ່ນ້ອງ ກໍຄືຊິໄປລົມກັນເລື່ອງຫຍັງອັນນີ້ນະ ບໍ່ ອ້າຍເກດ? ກໍຍັງບໍ່ຮູ້ນຳເພິ່ນ ກໍຊິເລື່ອງນີ້ນີ້ແຫຼະ ແຕ່ໃຫ້ເພິ່ນໃຫ້ພາໄປຫາເພິ່ນ ແມ່ນ ເພິ່ນມາບໍ່ໄດ້ເນາະ ເພິ່ນມາບໍ່ໄດ້ ເພິ່ນຍາກວຽກ ເພິ່ນຍາກວຽກ ກັບອັນເຮົາຜູ້ນ້ອຍກໍຕ້ອງໄປຫາຜູ້ໃຫຍ່ເນາະ. ແມ່ນນັ້ນແຫຼະ ເຂົາຫາຜູ້ໃຫຍ່ມັກຮັກລູກສາວຫຼານສາວເພິ່ນກະ ເຮົາຜູ້ນ້ອຍກໍຕ້ອງໄປຫາເພິ່ນ. ຈັກເພິ່ນຊິເວົ້າເລື່ອງຫຍັງກໍຟັງຢ່າງດຽວເລີຍເນາະ. ຟັງຢ່າງດຽວເລີຍນະ. ຟັງແລ້ວກໍປະຕິບັດແລ້ວເຮົາກໍເນາະ. ມະນາວໄດ້ຮູ້ຢູ່ບໍ່ ຄິດວ່າເພິ່ນຊິເວົ້າເລື່ອງຫຍັງ? ເຂົາເວົ້າເລື່ອງເຮົານີ້ແຫຼະ ວ່າຊິເອົາພາກັນຊິເຮັດຈັ່ງໃດເນາະ. ເອົາ ຈັ່ງໃດກໍຂໍໃຫ້ເວົ້າກັນຕົກແຕກເນາະ. ທຸກຄົນຢາກເບິ່ງຢູ່ບໍ່ ພີ່ນ້ອງ? ຢາກເບິ່ງພາບບັນຍາກາດຕອນອ້າຍເກດມະນີກັບນ້ອງມະນາວໄປຫາລຸງຢູ່ບໍ່? ຄັນຢາກເບິ່ງ ຕຸສິດ ບາງທີຊິໄປນຳ ຄິດວ່າໄດ໋ ເພາະວ່າຊ່ວງນີ້ມັນບໍ່ມີເຂົ້າເດ້ ເຫັນບໍ່? ບໍ່ໄດ້ເປີດໂຮງສີມື້ນີ້. ຄັນວ່າເປີດໂຮງສີກໍໄປບໍ່ໄດ້ເດ້ ຍາກຄືກັນ. ຢາກໄປຟັງວ່າເພິ່ນຊິເວົ້າຈັ່ງໃດເນາະ ເພາະວ່າ FC ວ່າຍາກໃຫ້ຕຸສິດເປັນເຖົ້າແກ່ທາງເຈົ້າບ່າວເດີ. ເອົາ ເຖົ້າແກ່ມາບໍ່ໄດ້ເດ້ຊະ. ຈັບຈູດບັດນີ້ເລີຍເດ້ເນາະ. ເຮັດຈັ່ງໃດ? ຈັບຈູດແລ້ວບັ້ງໄຟ ເຖິງເວລາຈູດແລ້ວ ຕົກໃສ່ກະຢ່າ ບາດນີ້ ຕ້ອງຈູດແຫຼະ ຂຶ້ນແລ້ວກໍພໍນະເນາະ. ຂໍແຕ່ວ່າຢ່າໃຫ້ແຕກເດ້. ເອົາ ບໍ່ແຕກ ຕ້ອງຂຶ້ນ ຕ້ອງຂຶ້ນເນາະ ຕ້ອງຂຶ້ນ ຕ້ອງຂຶ້ນ. ເອົາແບບນັ້ນ ພີ່ນ້ອງເອີຍເນາະ. ດີມົກດີໃຈນຳ. ຄັບ ມີແຕ່ວ່າ ຄັນວ່າມີວຽກມີງານ ຢາກໄປຕະຫຼາດຕະລີກະມາຫາເດີ ມາຊວນເດີ. ຫຼືວ່າ ຟັງເບິ່ງ ຄັນວ່າເພິ່ນຊິໄປກະຟັງເບິ່ງມື້ອື່ນນະ ໄປຊື້ ໄປຂະດອງໄດ້ ໄປຊື້ແນວກິນບໍ່? ໂອເຄ. ກະຊິພາໄປເນາະ. ບໍ່ເອົາຄ່ານ້ຳມັນນຳດອກ ພີ່ນ້ອງເອີຍເນາະ. ຊິພາໄປຊື້ແນວຢູ່ແນວກິນ ຕ້ອງມີໄວ້ໃຫ້ເຖົ້າແກ່ເພິ່ນໄວ້ກິນແດ່ເນາະ. ເອົາ ສຳລັບຄລິບນີ້ກະ ພີ່ນ້ອງເອີຍເນາະ ມີອີ່ຫຍັງກະເພີ່ມເຕີມກັນເຂົ້າມາເດີ ພີ່ນ້ອງເດີ ຄອມເມັນກັນເຂົ້າມາ. ເພີ່ມເຕີມກັນເຂົ້າມາ ຄອມເມັນມາ ຊິຖາມຫຍັງທາງອ້າຍເກດມື້ນີ້ ເອົາ ຍັງສົງໄສຫຍັງອີກໃນໂຕອ້າຍເພິ່ນ ກະຂຽນເຂົ້າມາເນາະ. ແມ່ນ ແຕ່ວ່າຊິໃຫ້ຂ້ອຍຕອບໄປໂລດນີ້ ຂ້ອຍກໍຍອມຄືກັນ. ໂດຍ ຕ້ອງທາງນັ້ນຄອມເມັນມາເນາະ ແລ້ວກໍຈັ່ງຊິຕອບ ຈັ່ງຊິຕອບໃຫ້ເນາະ. ຄັນຊິເວົ້າເອງເອງເວົ້າກ່ອນ ບັດຊິວ່າເວົ້າ ຈັກເວົ້າຈັ່ງໃດ ເວົ້າ ຂີ້ໂມ້ໄປໂພດ ເພາະວ່າເນາະ ເວົ້າເອງເອງ ເພາະວ່າ ເອົາ ກະຊິຈົບຄລິບແຫຼະ ພີ່ນ້ອງເອີຍເນາະ. ສະບາຍດີ ມະນາວ ກູກໍບໍ່ຢາກໄດ້ຍິນປານໃດ. ຈົບແລ້ວ. ມີຫຍັງຊິຝາກບໍ່? ຝາກອີກບໍ່ກັບອັນ FC ນີ້? ຮະ? ຝາກຄິດຮອດຄິດເຖິງກ່ອນແຫຼະ. ຄິດຮອດຄິດເຖິງຄືເກົ່າ. ດີມີແຮງ ດີມີແຮງ. ຂໍອະນຸຍາດເອົາລູກເອົາຜົວເນາະ. ໂອເຄ ພີ່ນ້ອງເອີຍ ປະມານນີ້. ເອົາ ປະມານນີ້. ພີ່ນ້ອງ ໂອເຄ ທຸກຄົນເອີຍເນາະ ກະມື້ນີ້ນ້ອງມະນາວກັບຜົວລາວ ພີ່ນ້ອງເອີຍເນາະ ວ່າຊິຊະ ກຳລັງຊິເດີນທາງໄປຫາພໍ່ລຸງເນາະ ໄປຫາລຸງໃຫຍ່ປ້າໃຫຍ່ ເພື່ອອາດຊິໄປເວົ້ານີ້ແຫຼະເນາະ ເລື່ອງນີ້ແຫຼະ ເລື່ອງທີ່ກະ FC ກະຢາກໃຫ້ເວົ້າໃຫ້ວ່າແຫຼະ ເລື່ອງກ່ຽວກັບຈັ່ງໃດ ຊິເອົາຈັ່ງໃດ ຊິໝັ້ນຊິຂໍກັນແບບໃດຫັ້ນນະ. ບາງທີຕຸສິດກະຊິໄປນຳ ພີ່ນ້ອງ ດຽວຕຸສິດກິນເຂົ້າກ່ອນ ກະຊິໄປນຳເນາະ ກະຊິຖ່າຍບັນຍາກາດ ຕັ້ງແຕ່ຍ່າງລັດທົ່ງ ແລ້ວກະຈົນໄປຮອດພຸ້ນແຫຼະ ນາປ້ານາລຸງເພິ່ນພຸ້ນແຫຼະເນາະ. ໄປຟັງວ່າປ້າລຸງເພິ່ນຊິເວົ້າຈັ່ງໃດ ຊິວ່າຈັ່ງໃດ ຊິໃຫ້ໂອກາດອ້າຍເພິ່ນກັບເມືອກ່ອນ ເມືອຫຼັງສົງການຈັ່ງມາບໍ່ ຫຼືວ່າໃຫ້ແຕ່ງ ໃຫ້ໝັ້ນໃຫ້ຂໍຕອນນີ້ເລີຍ ເນາະ ພີ່ນ້ອງເອີຍເນາະ. ເອົາ ຈັ່ງວ່າກັນເນາະ. ແລ້ວກະສຳລັບຄລິບນີ້ກະຊິປະມານນີ້ແຫຼະພີ່ນ້ອງ. ຕຸສິດກະໄດ້ກະຂໍໃຫ້ທຸກຄົນທຸກທ່ານເດີພີ່ນ້ອງເດີ ຢູ່ດີມີແຮງ ສຸຂະພາບແຂງແຮງ ໂຊກໝານລ່ຳລວຍ ບຸນຮັກສາ ເທວະດາຄຸ້ມຄອງເດີພີ່ນ້ອງເດີ. ເອົາ ມີຫຍັງກໍຝາກທຸກຄົນຄອມເມັນ ຝາກກົດໄລກົດແຊ ເບິ່ງແລ້ວກໍບໍ່ຂ້າມໂຄສະນາ ແລ້ວກໍເປັນກຳລັງໃຈໃຫ້ແດ່ພີ່ນ້ອງ. ສຸດທ້າຍນີ້ ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີພີ່ນ້ອງ.